ຢ່າຂາດ ຢ່າປະໝາດ ຄູສອນສັ່ງ ຕັ້ງໃຈຮຽນ ຄູຕັກເຕືອນ ໃຫ້ຂະຫຍັນ ໝັ່ນພາກພຽນ ເປັນນັກຮຽນ ຢ່າກຽດຄ້ານ ອ່ານຕຳລາ ມີວິຊາເໝືອນມີຊັບ ເຫຼືອນັບໄດ້ ຮູ້ມູນໄຊ ແກ້ໄຂໄດ້ທຸກບັນຫາ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຜູ້ບໍລິຫານການສຶກສາ, ຄູອາຈານ ແລະ ນ້ອງນັກຮຽນນັກສຶກສາທີ່ຮັກແພງ. ກໍກັບມາພົບກັນອີກເຊັ່ນເຄີຍກັບລາຍການສຶກສາໃໝ່, ເປັນລາຍການເພື່ອການຮຽນການສອນ. ເຊິ່ງລາຍການນີ້ຈະສະເໜີໂດຍສູນເຕັກໂນໂລຊີການສຶກສາ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ກະຊວງສຶກສາທິການ ແລະ ກິລາ. ມາພົບກັບທ່ານຜູ້ຊົມໃນມື້ນີ້, ພວກເຮົາຄະນະຈັດທຳລາຍການຈະສະເໜີການຮຽນການສອນວິຊາເຄມີສາດ ບົດທີ 4 ກົນໄກຂອງປະຕິກິລິຍາ ແລະ ປັດໄຈຕ່າງໆ ທີ່ມີຜົນຕໍ່ອັດຕາການເກີດປະຕິກິລິຍາ. ສອນໂດຍອາຈານ ສີສຸພັນ ຈິນດາວັນ ມາຈາກໂຮງຮຽນ ມສ ໜອງບອນ. ສ່ວນວ່າເນື້ອໃນ ແລະ ລາຍລະອຽດຂອງບົດຮຽນຈະມີຄວາມຍາກງ່າຍແນວໃດນັ້ນ, ເຊີນທ່ານຜູ້ຊົມ ແລະ ນ້ອງໆ ໄປຕິດຕາມຊົມບົດຮຽນກັນເລີຍ. ສະບາຍດີນ້ອງນັກຮຽນທຸກຄົນເນາະ ທີ່ຢູ່ໃນຊັ້ນ ມ.7 ເນາະ. ມື້ນີ້ຄູຈະມາສອນວິຊາເຄມີສາດ ກໍຄືຢູ່ໃນຊັ້ນຮຽນ ມ.7 ຂອງເຮົາເນາະ. ເຊິ່ງວ່າບົດຮຽນທີ່ຄູຈະສອນໃນມື້ນີ້ແມ່ນບົດທີ 4. ບົດທີ 4 ແມ່ນກົນໄກຂອງປະຕິກິລິຍາ ແລະ ປັດໄຈຕ່າງໆ ທີ່ມີຜົນຕໍ່ອັດຕາການເກີດປະຕິກິລິຍາ. ບັດນີ້ເຮົາໄປເຂົ້າຫົວຂໍ້ທີ 1 ເນາະ. ຂໍ້ທີ 1 ກົນໄກຂອງປະຕິກິລິຍາ. ຄຳວ່າກົນໄກຂອງປະຕິກິລິຍາເນາະ ໝາຍຄວາມວ່າ ແມ່ນຂັ້ນຕອນໃນຂະບວນການທີ່ທາດຜະລິດຕະພັນປ່ຽນເປັນທາດຕັ້ງຕົ້ນ, ເຊິ່ງເຂົາເຈົ້າເອີ້ນວ່າກົນໄກຂອງປະຕິກິລິຍາ. ເຊິ່ງເຮົາຈະມີຕົວຢ່າງເນາະ. ຕົວຢ່າງນີ້ໝາຍເຖິງປະຕິກິລິຍາເກີດຂຶ້ນໃນຂັ້ນຕອນດຽວ. ຄືຕົວຢ່າງປະຕິກິລິຍາທີ່ເກີດຂຶ້ນໃນຂັ້ນຕອນດຽວນີ້ ເຂົາຈະເອົາທາດກໍລໍລົວເອຕານເນາະ ມາວິເຄາະ ແລ້ວຈະໄດ້ເອແຕນກັບກໍລໍລົວຮີໂດແຊນເນາະ. ອັນນີ້ເຂົາເອີ້ນວ່າປະຕິກິລິຍາເກີດຂຶ້ນຂັ້ນຕອນດຽວເນາະ. ແລ້ວມັນຈະໄດ້ຮັບກົດເກນອັດຕາ ກໍຄື R ຈະເທົ່າກັບ K, K ເຊິ່ງໝາຍເຖິງຄ່າຄົງທີ່ອັດຕາ ຄູນໃຫ້ຄວາມເຂັ້ມຂຸ້ນຂອງກໍລໍລົວເອຕານເນາະ. ອັນນີ້ແມ່ນສຳລັບປະຕິກິລິຍາເກີດຂຶ້ນຂັ້ນຕອນດຽວ, ເຮົາສາມາດຂຽນສູດກົດເກນອັດຕາໄດ້ເນາະ, ກໍຄືເອົາທາດຕັ້ງຕົ້ນມາຂຽນເນາະ ເປັນກົດເກນອັດຕາ. ບັດນີ້ເຮົາໄປເບິ່ງຢູ່ໃນຕົວຢ່າງຕົວຕໍ່ໄປ ກໍຄື ປະຕິກິລິຍາທີ່ເກີດຂຶ້ນມາຫຼາຍຂັ້ນຕອນ ຫຼືວ່າມີຫຼາຍຂັ້ນຕອນເນາະ. ເຊິ່ງຂັ້ນຕອນທີ 1 ຂັ້ນຕອນທີ 1 ນີ້ແມ່ນ ເຂົາເຈົ້າເອົາອົກຊິດນິໂຕແຊນເນາະ ຫຼືວ່າໂມໂນອົກຊິດນິໂຕແຊນ ປະຕິກິລິຍາກັບອົກຊີ ແລ້ວໄດ້ອົກຊິດນິໂຕແຊນ ອົກຊິດນິໂຕແຊນເນາະ ແລ້ວກະຕົວນີ້ຈະເກີດປະຕິກິລິຍາໄວເນາະ. ສ່ວນຂັ້ນຕອນທີ 2 ຂັ້ນຕອນທີ 2 ແມ່ນເຂົາເອົາອົກຊິດນິໂຕແຊນຄືເກົ່າ ປະຕິກິລິຍາກັບນີຕຣັດເນາະ ແລ້ວຈະໄດ້ດີນິໂຕແຊນເຕຕາອົກຊິດເນາະ ເຊິ່ງເກີດຂຶ້ນຊ້າ. ຕົວນີ້ສຳລັບປະຕິກິລິຍາໃນຂັ້ນຕອນທີ 2 ຈະເກີດຂຶ້ນຊ້າ. ບັດນີ້ຂັ້ນຕອນທີ 3 ຂັ້ນຕອນທີ 3 ເຂົາກໍເອົາດີນິໂຕ ແລ້ວກະເຕຕາອົກຊິດມາວິເຄາະເນາະ ແລ້ວຈະໄດ້ດີອົກຊິດນິໂຕແຊນເນາະ ເຊິ່ງຂັ້ນຕອນທີ 3 ນີ້ກໍເກີດປະຕິກິລິຍາໄວເຊັ່ນດຽວກັນ. ເຖິງທັງສາມຂັ້ນຕອນນີ້ເນາະ ເຮົາຈະໄດ້ປະຕິກິລິຍາລວມ ເຮົາຈະໄດ້ປະຕິກິລິຍາລວມເນາະ ໝາຍຄວາມວ່າປະຕິກິລິຍາລວມໄດ້ມາຈາກການບວກທັງສາມປະຕິກິລິຍາໃນສາມຂັ້ນຕອນນີ້ ຄືຂັ້ນຕອນທີ 1 ຂັ້ນຕອນທີ 2 ຂັ້ນຕອນທີ 3 ບວກກັນ ແລ້ວເຮົາຈະໄດ້ເປັນປະຕິກິລິຍາລວມ ຄືໄດ້ນິໂຕແຊນອົກຊິດກັບອົກຊີແຊນ ແລ້ວໄດ້ປະຕິກິລິຍາກັນແລ້ວຈະໄດ້ ດີນີໂຕອົກຊິດ ຊິເປັນປະຕິກິລິຍາລວມ. ສຳລັບປະຕິກິລິຍາທີ່ເກີດຂຶ້ນຫຼາຍຂັ້ນຕອນແນວນີ້ເນາະ ບໍ່ໝາຍຄວາມວ່າຈະເອົາອັນປະຕິກິລິຍາລວມຫັ້ນເປັນກົດເກນອັດຕາລວມຂອງປະຕິກິລິຍາ, ແຕ່ເຮົາຈະກຳນົດເອົາກົດເກນອັດຕາທີ່ເກີດປະຕິກິລິຍາຊ້າສຸດເປັນໂຕກຳນົດອັດຕາຂອງປະຕິກິລິຍາລວມ, ເຊິ່ງໃນນັ້ນກໍແມ່ນຂັ້ນຕອນທີສອງເນາະ. ບັດນີ້ເຮົາມາເບິ່ງ ມາຕໍ່ໃນຫົວຂໍ້ທີສອງ. ຫົວຂໍ້ທີສອງ ປັດໄຈທີ່ມີຜົນຕໍ່ການເກີດປະຕິກິລິຍາເຄມີ. ແຕ່ວ່າຢູ່ໃນຫົວຂໍ້ນີ້ເນາະ ຄູຈະພາພວກນ້ອງທຳການທົດລອງເນາະ, ແຕ່ວ່າຈະທົດລອງກ່ຽວກັບຫຍັງນັ້ນ ແມ່ນໃຫ້ພວກນ້ອງຕິດຕາມເບິ່ງເນາະ, ກ່ຽວກັບການທົດລອງວ່າຈະມີຫຍັງເກີດຂຶ້ນເນາະ. ເຮົາຈະຕິດຕາມໄປພ້ອມໆກັນ ແລະ ເບິ່ງໄປພ້ອມໆກັນ. ສຳລັບອັນອຸປະກອນໃນການທົດລອງ ແລະກະທາດເຄມີເຮົາມື້ນີ້ເນາະ ມັນຈະມີ ທຳອິດແມ່ນກາລີແປກມັງການັດເນາະ, ແລ້ວຕົວທີສອງແມ່ນນາຕີຮີດຣອກຊິດ ຫຼືເອີ້ນວ່າໂຊດາໄຟເນາະ, ສ່ວນຕົວທີສາມແມ່ນນ້ຳຕານກຸຍໂກ້ ຫຼືຈະໃຊ້ນ້ຳຕານຊາຍກໍໄດ້ເນາະ. ແລະ ເຮົາຍັງມີນ້ຳເນາະ ທີ່ເຮົາຈະໄດ້ໃຊ້ໃນການທົດລອງໃນມື້ນີ້ເນາະ, ແລ້ວກະມີບິກເກີ ຈອກບິກເກີ. ແລ້ວອັນນີ້ແມ່ນຫຼອດດູດເນາະ ຫຼືເຮົາຈະໃຊ້ສະແລັງດູດກໍໄດ້ ສຳລັບການທົດລອງເນາະ. ແລ້ວກະຍັງມີບ່ວງ, ບ່ວງເຮົາຈະໃຊ້ເພື່ອຄົນ ຫຼືວ່າຕັກທາດເຄມີເນາະ. ສຳລັບຂັ້ນຕອນໃນການທົດລອງເຮົາທຳອິດແມ່ນເຮົາຈະຖອກນ້ຳໃສ່ຈອກບິກເກີທັງສອງໜ່ວຍ. ໂດຍໜ່ວຍທຳອິດ ເຮົາຈະລະລາຍກາລີແປກມັງການັດເນາະ, ລະລາຍກາລີແປກມັງການັດ ກໍຄືເອົາກາລີນີ້ລົງໄປລະລາຍຢູ່ໃນຈອກບິກເກີໂຕທຳອິດ ແລ້ວຄົນເນາະ. ສຳລັບທາດລະລາຍກາລີແປກມັງການັດຈະເປັນສີມ່ວງເນາະ ທີ່ເຮົາເຫັນສີມ່ວງເຂັ້ມ. ແລ້ວຈອກບິກເກີທີສອງ, ຈອກບິກເກີທີສອງແມ່ນ ເຮົາຈະເອົານ້ຳຕານກຸຍໂກ້ ນ້ຳຕານກຸຍໂກ້ລົງໄປລະລາຍ ແລະ ເອົານາຕີຮີດຣອກຊິດລົງໄປລະລາຍ. ຈາກນັ້ນເຮົາຈະຄົນເນາະ ໃຫ້ນ້ຳຕານເປື່ອຍ. ສ່ວນວ່າກາລີຮີດຣອກຊິດຫັ້ນເນາະ ບໍ່ເປື່ອຍກໍຢ່າມັນເນາະ, ແຕ່ວ່າໃຫ້ນ້ຳຕານຫັ້ນລະລາຍ ຫຼືວ່າໃຫ້ນ້ຳຕານຫັ້ນເປື່ອຍ. ມາສັງເກດເບິ່ງພ້ອມກັນເນາະ ວ່າຈະມີຫຍັງເກີດຂຶ້ນກ່ຽວກັບການທົດລອງຂອງເຮົາເນາະ. ນ້ຳຕານເປື່ອຍແລ້ວເນາະ. ຫຼັງຈາກນັ້ນເຮົາຈະໃຊ້ຫຼອດດູດ ດູດເອົາກາລີແປກມັງການັດທີ່ເຮົາລະລາຍໄວ້ແລ້ວ ລົງໄປໃສ່ຈອກບິກເກີອີກໜ່ວຍໜຶ່ງ ໜ່ວຍທີສອງເນາະ ທີ່ເຮົາລະລາຍນ້ຳຕານ ແລ້ວກະນາຕີຮີດຣອກຊິດ. ເຮົາມາສັງເກດໄປພ້ອມກັນ ເມື່ອເຮົາຖອກລົງແລ້ວມັນເປັນຈັ່ງໃດເນາະ? ມີຫຍັງເກີດຂຶ້ນກັບຈອກບິກເກີຕົວທີສອງຂອງເຮົາເນາະ? ເຮົາຈະສັງເກດເຫັນສີຂອງມັນເນາະ. ຈະເປັນສີຂຽວ. ຈາກສີຂຽວມັນກໍຄ່ອຍຈາງ ຈາງໄປເລື້ອຍໆເນາະ, ສີຂອງມັນຈະມີການປ່ຽນແປງໄປເລື້ອຍໆ. ສີຂຽວຈະອອກສີ ຂ້ອນຂ້າງຈະເປັນສີເຫຼືອງຈາງເນາະ. ອັນນີ້ແມ່ນການປ່ຽນແປງຂອງມັນເນາະ. ເວລາເຮົາຢອດກາລີເປີແມງການັດລົງໄປແລ້ວ ຈະເຮັດໃຫ້ນ້ຳຢູ່ໃນຈອກບີກເກີທີສອງມີການປ່ຽນແປງ. ອີກເທື່ອໜຶ່ງເນາະ, ເຮົາຢອດກາລີເປີແມງການັດລົງໄປໃໝ່ອີກເທື່ອໜຶ່ງ. ເຮົາຈະເຫັນໄດ້ຊັດເຈນເລີຍເນາະ ໃນຈອກບີກເກີທີສອງ ກໍຄືມັນຈະເປັນສີຂຽວທຳອິດເນາະ, ຈາກສີຂຽວໄປແລ້ວຈະປ່ຽນອອກເປັນສີນ້ຳຕານເນາະ ຫຼືວ່າສີສົ້ມ ຄ້າຍສີສົ້ມນ້ຳຕານເນາະ. ຄຳວ່າສີເຫຼືອງກໍຈະບໍ່ແມ່ນເຫຼືອງແທ້ເນາະ, ແຕ່ມັນເປັນຈາງໆ, ແຕ່ວ່າສັງເກດຄັກອາດຈະເປັນສີນ້ຳຕານຫຼາຍກວ່າສີເຫຼືອງ. ອັນນີ້ແມ່ນຜົນການທົດລອງຂອງເຮົາເນາະ, ເຊິ່ງການທົດລອງຂອງເຮົາມື້ນີ້ແມ່ນ ຫົວຂໍ້ມັນແມ່ນການທົດລອງກ່ຽວກັບການປ່ຽນແປງສີຂອງນ້ຳ ຫຼືເອີ້ນວ່ານ້ຳປ່ຽນສີເນາະ. ແລະ ຢູ່ໃນນີ້ເນາະ ເຮົາຍັງຈະໄດ້ຮຽນກ່ຽວກັບທິດສະດີຕໍ່ໄປ ຫຼັງຈາກທີ່ເຮົາທົດລອງແລ້ວເນາະ, ເພາະວ່າເຮົາຈະໄປສັງເກດ ຫຼືວ່າເຮົາໄປເບິ່ງພ້ອມກັນວ່າ ການທົດລອງຂອງເຮົາໃນມື້ນີ້ເນາະ ມັນຂຶ້ນກັບປັດໄຈໃດແດ່ເນາະ ທີ່ຢູ່ໃນເນື້ອໃນຂອງບົດຮຽນ ຢູ່ໃນບົດທີ 4 ຂອງເຮົາ. ກົດໝາຍວ່າດ້ວຍການສຶກສາໄດ້ກຳນົດໄວ້ວ່າ ຫຼັກສູດການສຶກສາຕ້ອງຮັບປະກັນລັກສະນະທັນສະໄໝ, ໝັ້ນທ່ຽງ, ຕໍ່ເນື່ອງ ລະຫວ່າງຊັ້ນຮຽນຕ່າງໆ, ເຊິ່ງສະແດງອອກເປັນປຶ້ມແບບຮຽນ ແລະ ປຶ້ມຄູ່ມືການສອນທີ່ເຊື່ອມໂຍງກັບສາກົນ. ຫຼັກສູດການສຶກສາເປັນເອກະພາບກັນໃນທົ່ວປະເທດ. ສຳລັບຫຼັກສູດທ້ອງຖິ່ນໃດທີ່ມີຈຸດພິເສດ, ທ່າແຮງ ແລະ ພູມປັນຍາທີ່ໂດດເດັ່ນ, ກໍສາມາດກຳນົດເປັນຫຼັກສູດຂອງຕົນເອງໄດ້. ສົມບັດ, ເຈົ້າຄືໄດ້ປຶ້ມເກົ່າແທ້? ປຶ້ມເກົ່າປຶ້ມໃໝ່ກໍໃຊ້ໄດ້ຄືກັນຫັ້ນແຫຼະ. ເຈົ້າຢືມປຶ້ມແບບຮຽນໄດ້ໂດຍບໍ່ເສຍຄ່າໃດໆ, ແຕ່ຕ້ອງໄດ້ສົ່ງຄືນຕອນປິດສົກຮຽນ. ເອົາລະ, ໃຫ້ນັກຮຽນທຸກຄົນເປີດປຶ້ມເປັນໜ້າທຳອິດຫົວໃດກໍໄດ້. ສິ່ງທີ່ຄວນປະຕິບັດ ຂໍ້ທີ 1. ກ່ອນຈັບ ຫຼື ໃຊ້ປຶ້ມທຸກໆຄັ້ງ ຕ້ອງແນ່ໃຈວ່າມືຂອງເຈົ້ານັ້ນສະອາດ. ຫໍ່ປຶ້ມດ້ວຍຖົງຢາງ, ເຈ້ຍໜັງສືພິມ ຫຼື ວາລະສານເກົ່າ ແລະ ຖ້າປຶ້ມຫາກເປ່ເພເສຍຫາຍ ໃຫ້ສ້ອມແປງໃຫ້ໄວເທົ່າທີ່ຈະໄວໄດ້. ເມື່ອເຈົ້າເຮັດປຶ້ມເສຍ ໃຫ້ລາຍງານຄູຂອງເຈົ້າທັນທີ. ຫ້າມຫ້ອຍຂີດຂຽນໃສ່ໜ້າປົກ ແລະ ທາງໃນປຶ້ມເດັດຂາດ. ສົມບັດ, ຫ້າມຫ້ອຍຍັດປຶ້ມໃສ່ຖົງປຶ້ມເວລາທີ່ມັນເຕັມ. ຫ້າມບໍ່ໃຫ້ໃຊ້ປຶ້ມບັງແດດ ຫຼື ຝົນ. ສົມບັດ, ຫ້າມໃຊ້ປຶ້ມເພື່ອຢອງໜັງ. ນ້ອງຕ້ອງຈື່ໄວ້ໃຫ້ດີເດີ້. ເຂົ້າໃຈແລ້ວບໍ່ ສົມບັດ? ສົມບັດ. ເຂົ້າໃຈແລ້ວ ເອື້ອຍຄຳຫຼ້າ. ໝູ່ເພື່ອນເອີຍ ຈົ່ງຖະໜອມປຶ້ມແບບຮຽນໄວ້ໃຫ້ດີເດີ້. ຜ່ານມາເມື່ອກີ້ເນາະ ແມ່ນການທົດລອງກ່ຽວກັບການປ່ຽນແປງຂອງນ້ຳປ່ຽນສີເນາະ ເອີ້ນວ່ານ້ຳປ່ຽນສີ. ເຊິ່ງໃນຫັ້ນມັນຈະເກີດປະຕິກິລິຍາ ຫຼືວ່າມີປະຕິກິລິຍາເຄມີເກີດຂຶ້ນ ມັນຈຶ່ງເຮັດໃຫ້ມີການປ່ຽນແປງຈາກນ້ຳເປັນຫຼາຍໆສີຫັ້ນເນາະ. ເຊິ່ງເຮົາມາເບິ່ງວ່າປະຕິກິລິຍາທີ່ເກີດຂຶ້ນເນາະ ມັນຈະມີທາດໃດແດ່ທີ່ທຳປະຕິກິລິຍາກັບທາດໃດ ແລະ ຈະໄດ້ຮັບທາດຜະລິດຕະພັນໃດ ເຮົາມາເບິ່ງນຳກັນເລີຍເນາະ. ທຳອິດແມ່ນເຂົາເຈົ້າຈະເອົາກັນ ມັນຈະໄດ້ກາລີແປກມັງການັດເນາະ ປະຕິກິລິຍາກັບນາຕີຮີດຣອກຊິດ ຫຼືເຂົາຈະເອີ້ນວ່າໂຊດາໄຟເນາະ ແລະ ຕົວທີສາມແມ່ນນ້ຳຕານກຸຍໂກ້ເນາະ C6H12O6. ຕົວນີ້ຈະໄດ້ທາດຜະລິດຕະພັນສີ່ທາດເນາະ ທີ່ໄດ້ຮັບຈາກປະຕິກິລິຍາຕົວນີ້ເນາະ. ເຊິ່ງໄດ້ທາດໃດນັ້ນ ເຮົາໄປເບິ່ງນຳກັນເລີຍວ່າໄດ້ຮັບທາດໃດແດ່. ທຳອິດຈະໄດ້ນາຕີອອມພີຣູເວດ ແລະ ຕົວທີສອງແມ່ນໄດ້ກາລີຮີດຣອກຊິດ. ຕົວທີສາມແມ່ນໄດ້ນ້ຳ ແນ່ນອນວ່າໄດ້ນ້ຳ ເພາະວ່າຢູ່ໃນການທົດລອງຂອງເຮົາຫັ້ນມີນ້ຳຢູ່ແລ້ວເນາະ ແລະ ຕົວສຸດທ້າຍແມ່ນມັງການດີອອກຊິດ ຫຼື ອອກຊິດມັງການ 4. ອັນນີ້ແມ່ນສົມຜົນປະຕິກິລິຍາທີ່ໄດ້ຮັບ ຫຼືວ່າເອີ້ນວ່າສົມຜົນຈາກການທົດລອງຂອງເຮົາໄດ້ຮັບສົມຜົນ ແລະ ທາດຜະລິດຕະພັນນີ້ເນາະ. ມາເບິ່ງສົມຜົນທີ່ເຮົາສ້າງຊາບາດນີ້ນະ. ອັນນີ້ແມ່ນສົມຜົນສ້າງຊາເນາະ ເຂົາເຈົ້າຈະຕື່ມສອງເຂົ້າຂ້າງໜ້າຂອງກາລີແປກມັງການັດເນາະ ໝາຍຄວາມວ່າກາລີມີສອງ ເວລານັ້ນເຂົາຈະມາຕື່ມສອງແທງໜ້າຂອງກາລີອອມນີ້ ແລ້ວຢູ່ໃນບ່ອນນີ້ເນາະ ກາລີອອມກໍເທົ່າກັນແລ້ວເນາະ ບາດນີ້ມັງການກໍມີສອງ ແລ້ວມາຕື່ມສອງເຂົ້າຂ້າງໜ້າຂອງມັງການນີ້ ແລ້ວບາດນີ້ມາເບິ່ງຕື່ມກ່ຽວກັບນາຕີອອມເນາະ ນາຕີອອມເບື້ອງນີ້ມີຫົກ ເບື້ອງນີ້ກໍມີຫົກເຊັ່ນດຽວກັນ ແລະ ອອກຊີແຊນ ເອົາ ຮີໂດແຊນເນາະ ຮີໂດແຊນຟາກນີ້ມີຢູ່ຫົກ ແລ້ວມາບວກກັບຕົວນີ້ເນາະ ຕົວນີ້ຫ້ອຍຢູ່ 12 ແຕ່ວ່າຄູນສາມ ຈະເປັນຢູ່ 36 36 ບວກໃຫ້ຫົກ 42 ເນາະ. ບາດນີ້ຮີໂດແຊນຢູ່ຟາກນີ້ ຟາກນີ້ 24 ມາບວກໃຫ້ 16 ກໍເທົ່າກັນເນາະ ແລະ ອອກຊີແຊນເນາະ ຕົວສຸດທ້າຍ ອອກຊີແຊນຢູ່ເບື້ອງນີ້ມີສອງຄູນສີ່ເປັນແປດ ບວກໃຫ້ຫົກເປັນຢູ່ເທົ່າໃດ 14 ເນາະ 14 ບວກໃຫ້ອອກຊີຟາກນີ້ ຫົກສາມ 18 14 ບວກໃຫ້ 18 ຈະເປັນຢູ່ 36 ສ່ວນຟາກນີ້ກໍຄືກັນເນາະ ຄ່າອອກຊີຢູ່ນີ້ຫົກຄູນສາມກໍເປັນ 18 ຕົວນີ້ເປັນສອງ ເປັນ 20 20 ບວກໃຫ້ແປດເປັນ 28 28 ບວກໃຫ້ສີ່ເນາະ ຕົວນີ້ຈະເປັນຢູ່ ອັນນີ້ເປັນໝາຍເຖິງຈຳນວນສັ່ງຊາ ໝາຍຄວາມວ່າການສັ່ງຊາຢູ່ໃນສົມຜົນນີ້ເນາະ ຈຳນວນອາໂຕມຂອງທຸກທາດ ທັງທາດຕັ້ງຕົ້ນ ທາດຕັ້ງຕົ້ນກໍຄືຢູ່ເບື້ອງຊ້າຍຂອງລູກສອນ ຈະເທົ່າກັບຈຳນວນອາໂຕມທັງໝົດຂອງທາດຢູ່ເບື້ອງຂວາ ຄືເອີ້ນວ່າທາດຜະລິດຕະພັນ. ໝາຍຄວາມວ່າການສັ່ງຊາກໍຄືໃຫ້ຈຳນວນທາດຜະລິດຕະພັນ ຈຳນວນອາໂຕມຂອງທາດຜະລິດຕະພັນຕ້ອງເທົ່າກັບຈຳນວນອາໂຕມຂອງທາດຕັ້ງຕົ້ນ. ອັນນີ້ຄືເອີ້ນວ່າສົມຜົນການສັ່ງຊາ. ອັນນີ້ແມ່ນສົມຜົນປະຕິກິລິຍາທີ່ເກີດຂຶ້ນຈາກການທົດລອງຂອງເຮົາເນາະ. ບັດນີ້ເຮົາມາເບິ່ງກ່ຽວກັບແຜນວາດເນາະ. ແຜນວາດກ່ຽວກັບປັດໄຈທີ່ມີຜົນຕໍ່ການເກີດປະຕິກິລິຍາຂອງເຮົາເນາະ ມັນຈະມີຢູ່ສີ່ປັດໄຈດ້ວຍກັນເນາະ. ຕົວທີໜຶ່ງແມ່ນທາດຕັ້ງຕົ້ນເນາະ ແລະ ຕົວທີສອງແມ່ນຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ແລະ ຕົວທີສາມແມ່ນອຸນຫະພູມ ແລະ ຕົວທີສີ່ແມ່ນທາດເລັ່ງ. ເຊິ່ງການທົດລອງຂອງເຮົາເນາະ ຜ່ານມາແມ່ນຄູໄດ້ເວົ້າໄປແລ້ວວ່າ ການທົດລອງຂອງເຮົາຈະຂຶ້ນກັບປັດໄຈໃດໃນສີ່ປັດໄຈຢູ່ໃນນີ້ເນາະ ກ່ຽວກັບທິດສະດີໃນບົດຮຽນຂອງເຮົາ. ຄູຈະສະຫຼຸບໃຫ້ເລີຍເນາະວ່າ ການທົດລອງຂອງເຮົາແມ່ນຂຶ້ນກັບສາມປັດໄຈຢູ່ໃນແຜນວາດນີ້ເນາະ. ອັນທີໜຶ່ງແມ່ນຂຶ້ນກັບທຳມະຊາດຂອງທາດຕັ້ງຕົ້ນ, ອັນທີສອງແມ່ນຂຶ້ນກັບຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນນີ້ ແລະ ອັນທີສາມຂຶ້ນກັບອຸນຫະພູມ. ບັດນີ້ເຮົາມາເບິ່ງກ່ຽວກັບຄວາມໝາຍຂອງຄຳວ່າທຳມະຊາດຂອງທາດຕັ້ງຕົ້ນເນາະ. ຄຳວ່າທຳມະຊາດຂອງທາດຕັ້ງຕົ້ນນີ້ ໝາຍຄວາມວ່າທາດຕັ້ງຕົ້ນບາງຊະນິດນີ້ເນາະ ເກີດປະຕິກິລິຍານີ້ໄດ້ຍາກ ຫຼືວ່າຊ້າເນາະ ເປັນຕົ້ນແມ່ນ ເງິນເນາະ ເກີດປະຕິກິລິຍາກັບອົກຊີເຈນໃນອາກາດນີ້ ຈະເກີດຂຶ້ນໄດ້ຊ້າເນາະ, ແຕ່ວ່າກົງກັນຂ້າມເນາະ ກົງກັນຂ້າມ ເປັນຕົ້ນແມ່ນມັງການີອອມເນາະ ເກີດປະຕິກິລິຍາກັບອົກຊີເຈນໃນອາກາດນີ້ ຈະເກີດຂຶ້ນໄດ້ໄວກວ່າເງິນເນາະ ຖ້າທຽບສອງທາດນີ້ໃສ່ກັນເນາະ. ບາດນີ້ເຮົາໄປເບິ່ງ ໂຕທີສອງ ແມ່ນປັດໄຈທີສອງເນາະ ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ. ສຳລັບທາດຕັ້ງຕົ້ນແລ້ວເນາະ ຖ້າວ່າທາດຕັ້ງຕົ້ນນີ້ເນາະ ມີຄວາມເຂັ້ມຂຸ້ນສູງເນາະ ຈະເຮັດໃຫ້ອັດຕາການເກີດປະຕິກິລິຍານີ້ໄວຂຶ້ນ. ເພາະວ່າເນາະ ຖ້າເຮົາເພີ່ມຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນເຂົ້າໄປໃນປະຕິກິລິຍາແລ້ວເນາະ ຈະເຮັດໃຫ້ໂອກາດທີ່ອະນຸພາກຫັ້ນເນາະ ຕຳກັນຫັ້ນຫຼາຍຂຶ້ນ. ສະນັ້ນ ເຮັດໃຫ້ໂອກາດຂອງອະນຸພາກຕຳກັນຫັ້ນ ກໍມີຜົນສຳເລັດຫຼາຍຂຶ້ນເຊັ່ນກັນ. ອັນນີ້ແມ່ນຄວາມໝາຍຂອງທາດຕັ້ງຕົ້ນ. ບາດນີ້ໂຕທີສາມແມ່ນອຸນຫະພູມ. ສຳລັບອຸນຫະພູມແລ້ວເນາະ ຖ້າວ່າເຮົາເພີ່ມ ສຳລັບອຸນຫະພູມເນາະ ຖ້າເພີ່ມອຸນຫະພູມໃຫ້ແກ່ປະຕິກິລິຍາດູດພະລັງງານເນາະ ຈະເຮັດໃຫ້ປະຕິກິລິຍາເກີດຂຶ້ນໄວ. ນັ້ນເນາະ ໝາຍຄວາມວ່າເນາະ ໂມເລກຸນຫັ້ນຈະເຄື່ອນທີ່ໄດ້ໄວ. ໃນເມື່ອເຄື່ອນທີ່ໄດ້ໄວແລ້ວ ຈະເຮັດໃຫ້ໂອກາດການຕຳກັນຫັ້ນກໍມີຫຼາຍຄັ້ງ ຄືມີຫຼາຍເກີດຂຶ້ນເນາະ ມີຫຼາຍຄັ້ງ ຫຼືວ່າມີຫຼາຍເທື່ອເນາະ. ແລະ ສິ່ງສຳຄັນເນາະ ການເພີ່ມອຸນຫະພູມສຳລັບ ການເພີ່ມອຸນຫະພູມເນາະ ຈະເປັນການເພີ່ມອະນຸພາກສູງໃຫ້ແກ່ປະຕິກິລິຍາດັ່ງກ່າວ. ດັ່ງນັ້ນ ໂອກາດທີ່ຈະຕຳກັນຫັ້ນເນາະ ກໍຈະມີຜົນສຳເລັດຫຼາຍຂຶ້ນເຊັ່ນກັນ. ອັນນີ້ແມ່ນຄວາມໝາຍກ່ຽວກັບອຸນຫະພູມເນາະ. ເຖິງເຮົາມີແຜນວາດເນາະ ກ່ຽວກັບອຸນຫະພູມເນາະ. ສຳລັບແຜນວາດກ່ຽວກັບອຸນຫະພູມເນາະ ລວງຕັ້ງນີ້ເຂົາເອີ້ນວ່າຈຳນວນໂມນເນາະ, ສ່ວນລວງນອນນີ້ໝາຍເຖິງພະລັງງານເນາະ, ຈະມີຄ່າ EA ເນາະ, EA ໝາຍເຖິງພະລັງງານຕ່ຳສຸດທີ່ເຮັດໃຫ້ເກີດປະຕິກິລິຍາ. ແລ້ວເຮົາມີເສັ້ນສອງເສັ້ນຢູ່ໃນແຜນວາດນີ້ເນາະ, ເສັ້ນທາງເທິງແມ່ນເສັ້ນ ໂຕນີ້ຈະຊີ້ບອກວ່າອຸນຫະພູມຕ່ຳ ແລະ ເສັ້ນທາງລຸ່ມນີ້ແມ່ນອຸນຫະພູມສູງ. ເປັນແຜນວາດທີ່ວ່າບົ່ງບອກໃຫ້ເຮົາຮູ້ວ່າ ການໃຊ້ອຸນຫະພູມສູງເນາະ ຈະເຮັດໃຫ້ປະຕິກິລິຍາເກີດຂຶ້ນໄວ ສຳລັບແຜນວາດໂຕນີ້ເນາະ. ສ່ວນໃຊ້ອຸນຫະພູມຕ່ຳຈະເຮັດໃຫ້ປະຕິກິລິຍາເກີດຂຶ້ນຊ້າເນາະ. ອັນນີ້ກ່ຽວກັບແຜນວາດ ກ່ຽວກັບອຸນຫະພູມ. ບັດນີ້ເຮົາໄປເບິ່ງກ່ຽວກັບໂຕສຸດທ້າຍເນາະ ຄວາມໝາຍກ່ຽວກັບທາດເລັ່ງ. ສຳລັບທາດເລັ່ງປະຕິກິລິຍາເນາະ, ຄຳວ່າທາດເລັ່ງ ພວກນ້ອງອາດຈະເຄີຍໄດ້ຍິນມາແລ້ວເນາະ. ຄຳວ່າທາດເລັ່ງປະຕິກິລິຍານີ້ເປັນທາດທີ່ເຮົາຕື່ມເຂົ້າໄປໃນສົມຜົນປະຕິກິລິຍາເຄມີ ເຊິ່ງມີບົດບາດເຮັດໃຫ້ປະຕິກິລິຍາເກີດຂຶ້ນໄວ. ແຕ່ວ່າທາດເລັ່ງນີ້ຈະບໍ່ໄດ້ເຂົ້າຮ່ວມໃນການທຳປະຕິກິລິຍາຢ່າງຖາວອນ, ພຽງແຕ່ວ່າເປັນທາດທີ່ຊ່ວຍເລັ່ງໃຫ້ປະຕິກິລິຍາເກີດຂຶ້ນໄວເທົ່ານັ້ນເນາະ. ອັນນີ້ກ່ຽວກັບຄວາມໝາຍຂອງທາດເລັ່ງ. ບັດນີ້ເຮົາມາເບິ່ງຕົວຢ່າງເນາະ. ຕົວຢ່າງທີ່ຄູຈະຍົກຕົວຢ່າງຂຶ້ນມາແມ່ນກ່ຽວກັບອັນທາດເລັ່ງເນາະ ສົມຜົນເນາະ. ຄືສົມຜົນນີ້ເຮົາເອົາອັນນ່າ ກາລີກລໍຣັດເປັນທາດແຂງ ເຊິ່ງມີທາດເລັ່ງກໍຄືມັງການດີອອກຊິດເປັນທາດເລັ່ງເນາະ ແລະ ຈະໄດ້ເຮັດໃຫ້ໄດ້ທາດຜະລິດຕະພັນ ມີທາດຜະລິດຕະພັນໃດແດ່ເນາະ ຈະໄດ້ຮັບທາດຜະລິດຕະພັນສອງຊະນິດ ເຊິ່ງທາດຜະລິດຕະພັນໂຕທຳອິດແມ່ນກາລີກລໍລົວ ແລ້ວໂຕທີສອງແມ່ນອົກຊີເຈນເນາະ. ອັນນີ້ແມ່ນທາດຜະລິດຕະພັນທີ່ໄດ້ຮັບ. ບັດນີ້ເຮົາມາເບິ່ງສົມຜົນເນາະ. ສົມຜົນເຮົາຕ້ອງໄດ້ສ້າງສາສົມຜົນ. ສຳລັບສົມຜົນແລ້ວເນາະ ເຮົາຈະຕື່ມສອງເຂົ້າຂ້າງໜ້າຂອງກາລີອອມ ໝາຍຄວາມວ່າກາລີອອມຟາກນີ້ມີສອງ ແລະ ຟາກເບື້ອງຂວາກໍຕື່ມສອງເຂົ້າ ສະແດງວ່າກາລີອອມເທົ່າກັນ. ສ່ວນກລໍລົວຟາກນີ້ກໍມີສອງອາໂຕມ ຟາກນີ້ກໍມີສອງເທົ່າກັນ. ສ່ວນອົກຊີເຈນ ອົກຊີເຈນຫ້ອຍສາມຄູນສອງຈະເທົ່າກັບຫົກ ແລະ ອົກຊີເຈນຢູ່ພາກຜະລິດຕະພັນເນາະ ກໍຄືສາມຄູນສອງຈະເທົ່າຫົກເຊັ່ນດຽວກັນ. ອັນນີ້ສົມຜົນກ່ຽວກັບເຮົາຍົກຕົວຢ່າງທາດເລັ່ງເຂົ້າມາເນາະ. ບັດນີ້ ຕົວນີ້ກໍຄືກັນ ກ່ຽວກັບທີ່ເຮົາຍົກຕົວຢ່າງທາດເລັ່ງເຊັ່ນດຽວກັນ ນອນຢູ່ໃນທາດເລັ່ງ ໂດຍໃຊ້ທາດເລັ່ງເຂົ້າຮ່ວມໃນອັນປະຕິກິລິຍາເຊັ່ນດຽວກັນ. ໂຕນີ້ເຂົາຈະໃຫ້ອັນນ່າ ທອງເນາະ ທຳປະຕິກິລິຍາກັບກໍລໍລົວຮີໂດແຊນເນາະ ແລະ ຈະໄດ້ຮັບທາດຜະລິດຕະພັນໃດ? ໄດ້ຮັບທາດຜະລິດຕະພັນສອງຊະນິດ. ໂດຍຕາມປົກກະຕິແລ້ວເນາະ ຕາມບົດຮຽນທີ່ພວກນ້ອງເຄີຍຮຽນມາຢູ່ໃນຊັ້ນ ມ.ຕົ້ນ ຈະເຄີຍເຫັນສົມຜົນພວກນີ້, ແຕ່ໃນກໍລະນີຕົວຈິງ ຖ້າເຮົາອີງໃສ່ສາຍເບເກໂຕບແລ້ວເນາະ ປະຕິກິລິຍາໂຕນີ້ຈະບໍ່ເກີດຂຶ້ນໄດ້ ຖ້າບໍ່ມີທາດເລັ່ງ. ເພາະວ່າທອງຫັ້ນເປັນທາດທີ່ເຄື່ອນໄຫວເຄມີອ່ອນກວ່າຮີໂດແຊນ, ສະນັ້ນຈະບໍ່ສາມາດຍູ້ຮີໂດແຊນອອກໄດ້. ແຕ່ຖ້າເຮົາໃຊ້ທາດເລັ່ງປະຕິກິລິຍາເຂົ້າມາຊ່ວຍ ຈະເຮັດໃຫ້ເກີດປະຕິກິລິຍາໄດ້, ເຊິ່ງທາດຜະລິດຕະພັນທີ່ເຮົາຈະໄດ້ຮັບແມ່ນສອງທາດເນາະ, ກໍຄືໄດ້ທອງກໍລໍລົວ ຫຼືວ່າທອງສອງກໍລໍລົວ ກັບຮີໂດແຊນ ຫຼືວ່າປົດປ່ອຍອາຍຮີໂດແຊນເນາະ. ອັນນີ້ແມ່ນສົມຜົນໂດຍອີງໃສ່ທາດເລັ່ງ. ໂຕນີ້ເຮົາຕ້ອງໄດ້ສ້າງສາສົມຜົນຄືກັນເນາະ. ມາເບິ່ງຄືນເນາະ, ທອງຢູ່ພາກທາດຕັ້ງຕົ້ນເນາະ ເທົ່າ 1, ທາດຜະລິດຕະພັນກໍເທົ່າ 1 ເຊັ່ນດຽວກັນ. ບັດນີ້ເບິ່ງຮີໂດແຊນ, ທາດຕັ້ງຕົ້ນແມ່ນເທົ່າ 2, ເບື້ອງທາດຜະລິດຕະພັນກໍເທົ່າ 2 ເຊັ່ນດຽວກັນ. ສ່ວນກໍລໍເນາະ, ທາງໜ້າແມ່ນ 2 ຈະຄູນໃຫ້ທັງຮີໂດແຊນ ແລະ ກໍລໍ, ກໍລໍລົວກໍເທົ່າ 2, ຟາກນີ້ກໍເທົ່າ 2 ສະແດງວ່າທັງທາດຕັ້ງຕົ້ນ ແລະ ທາດຜະລິດຕະພັນມີຈຳນວນອາໂຕມເທົ່າກັນເນາະ. ອັນນີ້ແມ່ນເຂົາເອີ້ນວ່າການສ້າງສາສົມຜົນເນາະ. ສຳລັບເນາະ ມາຮອດນີ້ເນາະ ບົດຮຽນຂອງເຮົາຢູ່ໃນບົດທີ 4 ເນາະ ກໍຖືວ່າໝົດເນາະ. ສະນັ້ນຢູ່ໃນບົດທີ 4 ນີ້ແມ່ນເຮົາຈະເນັ້ນກ່ຽວກັບການທົດລອງເນາະ, ທົດລອງກໍຄື ແລ້ວກໍປັດໄຈຢູ່ໃນຫົວຂໍ້ທີ 2 ຫັ້ນເນາະ. ເຊິ່ງການທົດລອງຂອງເຮົາເນາະ ມັນຈະແມ່ນ ເຂົາເອີ້ນວ່າການປ່ຽນແປງສີເນາະ, ເອີ້ນວ່າການປ່ຽນແປງສີ. ໝາຍຄວາມວ່າການປ່ຽນແປງສີ ມັນປ່ຽນແປງມັນຍ້ອນຫຍັງ? ຍ້ອນວ່າທາດທີ່ເຮົາເອົາມາປົນກັນ ຫຼືວ່າມາປະສົມກັບນ້ຳຫັ້ນເນາະ ເກີດປະຕິກິລິຍາທາງເຄມີດ້ວຍກັນເນາະ. ໃນເມື່ອເກີດປະຕິກິລິຍາທາງເຄມີດ້ວຍກັນ ມັນຈະເຮັດໃຫ້ເຫັນການປ່ຽນແປງຂອງນ້ຳເນາະ, ກໍຄືຈາກສີຂຽວກາຍເປັນສີຫຼາຍໆສີເນາະ ທີ່ເຮົາເຫັນຈາກການທົດລອງຫັ້ນເນາະ. ອັນນັ້ນແມ່ນກ່ຽວກັບອັນນ່າ ທາດທີ່ເກີດປະຕິກິລິຍາກັນເນາະ. ແລະ ບັດນັ້ນ ນອກຈາກນີ້ຍັງມີປັດໄຈຕ່າງໆອີກເນາະ ທີ່ເຮັດໃຫ້ເກີດປະຕິກິລິຍາສຳລັບການທົດລອງຂອງເຮົາເນາະ. ໃນນັ້ນຈະມີຢູ່ສາມປັດໄຈຫຼັກເນາະ ກໍຄືທຳມະຊາດຂອງທາດຕັ້ງຕົ້ນເນາະ ອັນທີໜຶ່ງ ແລະ ອັນທີສອງແມ່ນຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ, ສ່ວນອັນທີສາມແມ່ນອຸນຫະພູມເນາະ. ອຸນຫະພູມກໍມີສ່ວນຮ່ວມເນາະ ເຮັດໃຫ້ອັດຕາຂອງເຮົາເກີດປະຕິກິລິຍາໄດ້. ແລ້ວນອກຈາກການທົດລອງຂອງເຮົາແລ້ວ ສຳລັບສົມຜົນປະຕິກິລິຍາອື່ນໆເນາະ ຍັງຂຶ້ນກັບປັດໄຈທັງສີ່ປັດໄຈຫັ້ນເນາະ. ສະເພາະການທົດລອງຂອງເຮົາແມ່ນຂຶ້ນກັບສາມປັດໄຈ, ແຕ່ສົມຜົນອື່ນເນາະ ແມ່ນຂຶ້ນກັບສີ່ປັດໄຈທີ່ຢູ່ໃນທິດສະດີຂອງບົດທີ 4 ຂອງເຮົາ. ສຳລັບມື້ນີ້ແມ່ນຈົບເນາະ ສຳລັບບົດທີ 4. ທ່ານຜູ້ຊົມ, ທີ່ທ່ານໄດ້ຊົມຜ່ານໄປແລ້ວນັ້ນ ກໍແມ່ນການຮຽນການສອນວິຊາເຄມີສາດ ບົດທີ 4 ກົນໄກຂອງປະຕິກິລິຍາ ແລະ ປັດໄຈຕ່າງໆທີ່ມີຜົນຕໍ່ອັດຕາການເກີດປະຕິກິລິຍາ. ສອນໂດຍອາຈານ ສີສຸພັນ ຈິນດາວັນ ມາຈາກໂຮງຮຽນ ມສ ໜອງບອນ. ພວກເຮົາຄະນະຈັດທຳລາຍການ ພ້ອມດ້ວຍອາຈານ ກໍຫວັງວ່າຄົງຈະເປັນບົດຮຽນ ແລະ ສາລະນຳຮູ້ອັນດີບໍ່ຫຼາຍກໍໜ້ອຍ ໃຫ້ແກ່ນ້ອງໆ ໂດຍສະເພາະແມ່ນນ້ອງນັກຮຽນທີ່ຈະມາຮຽນໃນຊັ້ນມັດທະຍົມສຶກສາປີທີ 7 ໃນສົກຮຽນທີ່ຈະມາຮອດມາເຖິງນີ້. ແລະ ທ່ານຜູ້ຊົມທ່ານໃດຢາກຕິດຕາມຊົມລາຍການຂອງພວກເຮົາຍ້ອນຫຼັງ, ພຽງແຕ່ເຂົ້າໄປທີ່ YouTube ພິມຊື່ລາຍການເປັນພາສາລາວ ຫຼື ເຂົ້າໄປທີ່ເວັບໄຊຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ www.moe.gov.la/list ແລ້ວຄລິກເຂົ້າໄປທີ່ Education TV ຫຼື ໂທລະພາບສຶກສາ. ເອົາລະ ທ່ານຜູ້ຊົມ, ມາຮອດນີ້ລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈາກກັນກໍຕ້ອງຂໍຂອບໃຈນຳທ່ານຜູ້ຊົມທີ່ຕິດຕາມຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ພ້ອມກັນນີ້ກໍຂໍອວຍພອນໃຫ້ທຸກທ່ານຈົ່ງມີແຕ່ຄວາມສຸກ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ຂ້າພະເຈົ້າ ດາວລຸນີ ວົງວິໄລ ພ້ອມດ້ວຍຄະນະຈັດທຳລາຍການ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ຍາມຍັງຮຽນ ໃຫ້ພາກພຽນ ຮຽນຢ່າຂາດ ຢ່າປະໝາດ ຄູສອນສັ່ງ ຕັ້ງໃຈຮຽນ ຄູຕັກເຕືອນ ໃຫ້ຂະຫຍັນ ໝັ່ນພາກພຽນ ເປັນນັກຮຽນ